ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ສາຍກົກສາຍບຸນອີກແລ້ວເນາະພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ພົບພໍ້ກັນກັບນ້ອງພັດໄຊ ຕອນນີ້ກະຢູ່ບ້ານຢູ່ເຮືອນຂອງນ້ອງນ້ອຍເພິ່ນພີ່ນ້ອງເນາະ. ກະຫຼັງຈາກທີ່ວ່າຊ່າງເພິ່ນພັກໄປມື້ວານນີ້ ເພິ່ນກະບໍ່ໄດ້ມາເບິດມື້ພີ່ນ້ອງເນາະ. ມື້ນີ້ກະເພິ່ນຫາກະມາພີ່ນ້ອງເນາະ ເພິ່ນຫາກະມາຊ່ວງບ່າຍພີ່ນ້ອງເນາະ. ເພິ່ນມາກະ ທີແລກນ້ອງພັດໄຊບໍ່ເຫັນເພິ່ນພີ່ນ້ອງ ຄືວ່າເພິ່ນຍັງບໍ່ທັນໄດ້ມາເທື່ອ ແລ້ວເພິ່ນໄປຫາເຫັດຫາຮອນວ່າຊັ້ນ. ໂອ້ຍ ຕົກໃຈພີ່ນ້ອງເນາະ ຄິດວ່າບ່າວນິວຕົວະບໍ່ ວ່າຊ່າງຂຶ້ນໄປແລ້ວວ່າຊັ້ນ. ແຕ່ວ່າເພິ່ນໄປຫາເຫັດ ເພິ່ນວ່າພີ່ນ້ອງເນາະ ຫາເຫັດຫາຮອນ. ຄືວ່າເພິ່ນຈ້າງໂດຍສານຂຶ້ນມາກ່ອນວ່າຊັ້ນພີ່ນ້ອງເອີຍ ສອງຄົນ ຊ່າງມາເທື່ອນີ້ມາສາມຄົນ ມາສາມຄົນ. ພໍ່ບ່າວນິວຍັງບໍ່ທັນຂຶ້ນມາ ແຕ່ວ່າມາແຕ່ຊ່າງຜູ້ທີ່ເພິ່ນເຄີຍມາມຸງຫຼັງຄາແມ່ນບໍ່ເນາະ ຕາມທີ່ນ້ອງພັດໄຊຊື່ເນາະ ທາງພໍ່ຫວັນບໍ່ ຊື່ເພິ່ນພໍ່ຫຍັງນີ້ແຫຼະພີ່ນ້ອງເອີຍ ທີ່ວ່າເພິ່ນມາມຸງຫຼັງຄາເມື່ອກ່ອນເນາະ. ນີ້ເພິ່ນກະກຳລັງດັງໄຟເຮັດຢູ່ເຮັດກິນບໍ ເພິ່ນແນວໃດພີ່ນ້ອງເນາະ. ເອົາ ຈັ່ງໃດກະໄປເບິ່ງຊົມກັນພີ່ນ້ອງເນາະ ຖືວ່າເພິ່ນກະເລີ່ມກັບມາເຮັດວຽກເຮັດງານປົກກະຕິແລ້ວບໍພີ່ນ້ອງເນາະ ເພິ່ນແນວໃດເນາະ. ໄປ ດຽວຈັ່ງໃດກະເຂົ້າໄປຖາມເພິ່ນນຳກັນວ່າມື້ນີ້ເພິ່ນຊິໄດ້ລົງມືເຮັດວຽກເຮັດງານຢູ່ບໍ່ ຄວນມື້ອື່ນບໍ່ ຄວນແນວໃດພີ່ນ້ອງເອີຍ. ໂດຍເນາະ ໄປພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໂດຍ ສາວເສື້ອແດງ. ເຮັດຫຍັງບັດນີ້? ເຮັດຫຍັງ? ຊິລ້າງມື. ລ້າງມື. ຊ່າງເນາະ ສະບາຍດີຊ່າງເດີ. ໂດຍ ແກງເຫັດ. ມາຮອດແຕ່ດົນແລ້ວບໍ່? ກໍປະມານບ່າຍນີ້ແຫຼະ. ຊ່ວງບ່າຍ. ບ່າຍ ແລ້ວກໍພາກັນເຂົ້າໄປຫາເຫັດ. ໂອ້ ພາກັນມາແນວໃດ? ຂີ່ໂດຍສານມາ. ຂີ່ໂດຍສານ. ແມ່ນ. ໂອ້ ຄົນເທົ່າໃດເພິ່ນເອົານະ? 80 ພັນ. ຄົນ 80 ພັນພຸ້ນ. ແມ່ນ ແຕ່ເຊໂນມາ. ປ້າ ຄືແພງແທ້ວະ. ນັ້ນແຫຼະ ຈັ່ງວ່າ ກໍເລີຍບໍ່ພໍອີກຊ້ຳນະຫະ. ເອົາເງິນແຕ່ 150,000 ໜຶ່ງ ອັນດອນນະ ເອົາເງິນ 150,000 ແລ້ວມາໃຫ້ຂ້ອຍ 150,000. ເອົານຳພໍ່ດອນນະ. 500,000 ລືມ ເງິນ 500,000 ແລ້ວບັດນີ້ຊື້ອັນໜັງ ຊື້ຂອງຢູ່ຂອງກິນເດ້. ແລ້ວກໍຄ່າຈ່າຍຄ່ານ້ຳຄ່າເຂົ້າຫຍັງຫັ້ນ ກໍພໍດີຕົກຢູ່ 483,000 ນີ້ເດ້. ແລ້ວບັດນີ້ເພິ່ນໃຫ້ຂ້ອຍ 150,000 ນັ່ງຄ່າລົດມາສອງຄົນ. ຍັງບໍ່ພໍປານນັ້ນ ກໍພໍດີຂອງມາຊື້ອັນເຂົ້າຈີ່ປາເຕ້ກິນຄົນລະກ້ອນ ກ້ອນ 10 ພັນໃນເຊໂນນະ. ແລ້ວກໍຊື້ຢາສູບເພິ່ນອີກ 10 ພັນ ແລ້ວຍັງເຫຼືອຢູ່ 120,000 ໃຫ້ເຂົາ 120,000 ພໍດີວ່າຍັງເຫຼືອ 40 ເຂົາເຈົ້າມາເທື່ອໜ້າ ມື້ໜ້າເຂົາເຈົ້າມາແວ່ ພໍດີລາວກໍເລີຍວ່າ ເອົາ ຢ່າແຫຼະລາວ. ໂຊເຟີອັນຄົນບ້ານນັ້ນ. ໂອ້ ເພິ່ນມາສົ່ງຮອດພີ້ເລີຍບໍ່? ແມ່ນແລ້ວ ແລ່ນມາເສັ້ນນີ້ເລີຍ ຂອງຄົນບ້ານອັນຫຍັງ ບ້ານຫິນຊິວ ຫິນຊິວ. ຄົນຫິນຊິວ ໂຊເຟີລົດຄັນນັ້ນ. ແລ້ວຊຸມເຈົ້າດັ່ງມາແຕ່ເຊໂນ. ແມ່ນ ນັ່ງແຕ່ເຊໂນມາ. 80 ພັນພຸ້ນນະ ຄົນໜຶ່ງ. ແມ່ນ ເອົາ 80 ພັນ. ນ້ຳມັນກໍຄືວ່າລົງແຫຼະເນາະ. ວ່ານັ້ນແຫຼະ. ຄ່າໂດຍສານຍັງບໍ່ລົງ. ໂດຍສານຍັງບໍ່ລົງ. ເຮົານັ່ງກັນຊ່ວງໄປເຮືອນສາຍຟ້າແຕ່ກີ້ ຜູ້ໄປບ້ານອີ່ຫຍັງນະ ບ້ານນ້ອງສາຍຟ້າ ບ້ານອີ່ຫຍັງ? ແຖວໂຮງງານນ້ຳຕານບໍ່? ຍັງບໍ່ຮອດ ບ້ານອີ່ຫຍັງວະ ລືມ ແຖວບ້ານນ້ອງສາຍຟ້າພຸ້ນແຫຼະ ເວົ້າງ່າຍໆ ພີ່ນ້ອງເອີຍ. ມີແຕ່ 40 30 ໜຶ່ງ. ອັນນີ້ເອົາຄົນ 80. ອໍ ຂຶ້ນທົບເຄິ່ງເນາະ ຂຶ້ນຄູນສອງ ພີ່ນ້ອງເອີຍ. ບໍ່ພໍເລີຍວ່າ ໜ້າຈະມາເລີຍແວ່ລົງໄປເອົາເດີ ມາເອົາເດີ ມື້ອື່ນ. ແລະໃຫ້ເພິ່ນແຕ່ 120,000 ແມ່ນ ຄົນລະ 60. ຄົນລະ 60. ກໍຍ່າງມາມື້ວານມື້ນັ້ນ ພໍ້ກັນກັບເຈົ້າ ກໍມາເອົາເພິ່ນຜູ້ນີ້ແຫຼະ ມາຫາເພິ່ນຜູ້ນີ້. ຫາໃຜ? ມື້ຂ້ອຍຍ່າງ ຊ່າງດອນຫະ? ແມ່ນບໍ່ ຜູ້ຫວັນ. ເອີ ພໍ່ຫວັນນີ້. ຊື່ຫວັນ. ມື້ຂ້ອຍພໍ້ກັບເຈົ້າ. ໂດຍ ວານນີ້ເນາະ. ແມ່ນ. ມາເອົາເພິ່ນ ມາຖາມ ມາຫາເພິ່ນນີ້ແຫຼະ ໃຫ້ເອົາເພິ່ນມາຊ່ວຍ ເພິ່ນມາເຮັດ. ແຕ່ບັດນີ້ອັນພາກັນມາເປັນຊ່າງສາມຄົນບໍ່? ກໍບໍ່ປານໃດ. ແບບວ່າໃຫ້ຊ່ວຍ ທາງເພິ່ນກໍເຮັດໄດ້ຢູ່ ກໍບໍ່ປານໃດ. ຜູ້ຊ່ວຍ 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 ເອົາມາຊ່ອຍກັນ ຊ່ວຍ ຢາກໃຫ້ງານມັນໄວ ຊິໄດ້ເທພື້ນກັບກໍ່ຂຶ້ນນີ້ ກໍອາໄສຊິໃຫ້ກໍ່ສອງຄົນ ຂ້ອຍກັບດອນ ແລ້ວເພິ່ນຢູ່ລຸ່ມ ສົ່ງຢືນ. ໂອ້ ປະສົມປູນ. ແມ່ນແຫຼະ ເທພື້ນນະ ແຕ່ວ່າມັນຂຶ້ນສູງແລ້ວມັນຍາກ ກະຊາ ຄັນມື້ອື່ນນີ້ໄດ້ລົງມືເຮັດນີ້ ມື້ອື່ນມື້ຮືແລ້ວນະ ກໍ່ແລ້ວ. ມື້ນີ້ບໍ່ໄດ້ເຮັດບໍ່ມື້ນີ້? ໂອ້ຍ ພັກຜ່ອນກ່ອນແລ້ວ. ພັກຜ່ອນນີ້ບໍ່? ຍັງບໍ່ທັນມາ ພັກຜ່ອນກ່ອນນະ. ອາບນ້ຳອາບໃນ ຊັກເຄື່ອງຊັກຫຍັງກໍກຽມເຄື່ອງ ຍັງບໍ່ໄດ້ກິນເຂົ້າທ່ຽງເລີຍນີ້ເດ້. ມາກໍມາເຂົ້າໄວ້. ໂດຍ ເວົ້າງ່າຍໆ ກໍມາມື້ນີ້ຍັງບໍ່ທັນໄດ້ເຮັດເນາະ ຍັງ ຢຸດອີກກ່ອນ ຊັ້ນຊະ. ມື້ອື່ນນີ້ແມ່ນລຸຍ ມື້ອື່ນລົງມື ມື້ອື່ນຈັ່ງຊິລົງມືເລີ່ມເຮັດ. ແມ່ນ. ໂອ້ ອ້າວ ສະແດງວ່າຊ່າງເພິ່ນກໍພັກເປັນສອງມື້ເນາະ ພັກສອງມື້ພີ່ນ້ອງເອີຍ. ບ້ານນີ້ຍັງບໍ່ເຕັມທີ່ບໍ່? ແມ່ນ. ເຮືອນເຈົ້າຢູ່ແຖວໃດ ເຮືອນເຈົ້ານະ? ກໍຊອຍອັນຄຸ້ມຫ້າຫັ້ນເດ້ ອັນທາງເຊິ່ງເຂົ້າກັບໂຮງຮຽນໂຮງໝໍເມືອງຫັ້ນເດ້. ຊອຍນັ້ນແຫຼະ ໂຮງໝໍເມືອງ. ຄົນລະພາກກັບອັນເຮືອນອັນຍາແມ່ບົວໄລ ເຮືອນອັນສາມະໂນໄສ. ຄົນລະພາກທາງ. ໂດຍ. ຊອຍນັ້ນ ຊອຍເຊິ່ງໂຮງຮຽນ. ໂອເຄ ໂອເຄ ເອົາຊະພີ່ນ້ອງເອີຍ ຖືວ່າແຈ້ງບອກ FC ອັນເພິ່ນຖ້າເບິ່ງຖ້າຫຍັງເພິ່ນເນາະ ຖືວ່າຊ່າງເພິ່ນກັບຂຶ້ນມາແລ້ວ ກັບຂຶ້ນມາບ້ານນ້ອງນວນແລ້ວ ແຕ່ວ່າຍັງບໍ່ທັນໄດ້ເຮັດວຽກມື້ນີ້ເນາະ ຟັງເບິ່ງມື້ອື່ນເນາະ. ມື້ອື່ນມັນໄດ້ເຮັດ ລົງມືມື້ອື່ນນີ້. ດອນກໍພຸ້ນແຫຼະ ຢ້ານດອນອ່ອນ ແດດອ່ອນໆ ເຢັນໆ ຕອນແລງເພິ່ນຈັ່ງຊິມານະ. ເພິ່ນຂີ່ລົດຈັກຂຶ້ນມາຜູ້ດຽວບໍ່? ຂີ່ລົດຈັກມາຄົນດຽວ. ເພາະຄັນບໍ່ເອົາຜູ້ນີ້ມາຫັ້ນ ຂ້ອຍກໍຂີ່ລົດຈັກມານຳກັນກັບລາວນະ. ບໍ່ເອົາຜູ້ນີ້ມາ ຜູ້ນີ້ຍັງບໍ່ຮູ້ ກໍເລີຍນັ່ງໂດຍສານເອົາ. ໂອເຄ ພາກັນໄດ້ຫຍັງແດ່ຂຶ້ນມາມື້ນີ້ ຂອງຢູ່ຂອງກິນ? ໝາກຫຸ່ງ ຜັກບົ້ງ ແລ້ວກໍໄຂ່ ກ້ວຍທະນອກທະນີ ແລະ ປີກ້ວຍ ໝາກກ້ວຍແດ່. ເນັ້ນໝາກນາວ. ໝາກຫຸ່ງນ້ອງນ້ອຍກໍມາໃຫ້ ເດ້ ໝາກຫຸ່ງຂອງຫຼາຍໜ່ວຍ. ເຈົ້າກໍເອົາມາອີກ. ຫຸ່ງດອນເອົາມາ ຊິແມ່ນເອົາໃນກົກໃນເຮືອນເພິ່ນເດ້. ອໍ ນ້ອງນ້ອຍກໍມາໃຫ້ແຕ່ໜ້າພຸ້ນກິນ ເອົາໃຫ້ເພິ່ນແຫຼະ. ຍັງອີກສອງໜ່ວຍຢູ່ໃນກ່ອງເພິ່ນ. ໝາກຫຸ່ງຫຼາຍເນາະ ຊິກິນບໍ່ທັນບັດນີ້ເນາະ. ຊິຕຳກໍຕຳທຸກມື້ກໍໂພດເດ້ຕິ. ນາງເຂັມເພິ່ນຍັງຢູ່ ເພິ່ນມື້ແລງເພິ່ນມາຊື້ເອົາໃສ່ລົດມາເລີຍ. ນາງເຂັມບອກໃຫ້ຊື້ 100,000 ນາງເຂັມ. ໄຂ່ກໍ ເອົາໄປເອົາມາ ອັນຮັບຈ້າງເຮັດເຮືອນນີ້ ເຮັດເຮືອນຟຣີຊ້ຳບໍ່ຈັກ. ເອົ້າ ຄ່າຢູ່ຄ່າກິນແຕ່ລະມື້ເນາະ. ແຕ່ລະຄາບພີ່ນ້ອງ ເອົາໄປເອົາມາພໍແຕ່ຄ່າຢູ່ຄ່າກິນເດ້ນີ້ ຄັນວ່າໄລ່ ສາມຄົນບາດນີ້ເນາະ. ສາມຄົນພີ່ນ້ອງເອີຍ ສະແດງວ່າວຽກມັນແລ້ວໄວ ມັນກະຊິເງິນກະຊິເຫຼືອຢູ່. ປານໃດ ຢ່າມັນ ແຕ່ວ່າກະອີ່ຕົນຢູ່ແດ່ພີ່ນ້ອງເນາະ ເພາະວ່າຂຶ້ນມາບັກໄກພີ່ນ້ອງເອີຍ ຈາກລູກຈາກຄອບຄົວຈາກເມຍມາ ມາຫາເງິນພຸ້ນ ເຫຼືອບໍ່ຄົນລະລ້ານສອງລ້ານ ເພິ່ນແລ້ວງານນີ້ ບໍ່ປານໃດ ເນາະ ເຈົ້າບໍ່ຮອດລ້ານພໍແຮງແຫຼະ. ຊິຂໍນ້ອງນ້ອຍຕື່ມໃຫ້ເຈ້ນ້ອຍຕື່ມໃຫ້. ບໍ່ ຊິຂໍເຈ້ເພິ່ນຕື່ມໃຫ້ນະ. ວ່າ 500,000 ເທົ່າໃດກໍວ່າໄປ. ກິນນີ້ຈັກວ່າເບິດເທົ່າໃດລ້ານແລ້ວ ຈັກມານີ້ບໍ່? ຊື້ຂອງຢູ່ຂອງກິນນີ້ 4 ລ້ານປາຍເລີຍ. ເບິດ 4 ລ້ານປາຍ. 4 ລ້ານ 5 ແລ້ວ. ໂອ້ ຄ່າຊ່າງເທົ່າໃດ? ຄ່າຊ່າງເທົ່າໃດກໍ? 6 ລ້ານ 5. 6 ລ້ານ. ເນີ້ຍ ກໍເລັ່ງລຸຍມື້ນີ້ກໍດຽວນີ້ຍັງເຫຼືອ ກໍຊິເຫຼືອເງິນຢູ່ 2 ລ້ານປະມານ. ຊື້ຂອງຢູ່ຂອງກິນຫາໄດ້ ຕັ້ງແຕ່ມາເຮັດວຽກນີ້ເບິດ 4 ລ້ານປາຍ. ແມ່ນ. ປໍ ນ້ຳໝົກນ້ຳມັນລົດນີ້ເດ້. ຕາຍເລີຍເຮີ້ຍ ແບບນີ້ເນາະ ເຮັດວຽກເອົາໄປເອົາມາສອງສາມຄົນໄດ້ເງິນບໍ່ຮອດລ້ານ ມັນກໍ ແມ່ນ ຕົນຢູ່ແລ້ວ ເຮັດໄດ້ຊັ້ນເນາະ. ເຮັດຫາຊ່ວຍ ມີແຕ່ພະຍາຍາມໃຫ້ມັນແລ້ວໄວໆ ແລ້ວກໍມັນຈັ່ງ ໂດຍ ມັນຈັ່ງຮັບໂຕອື່ນໄປເລື້ອຍໆ ແລ້ວໃຫ້ມັນແລ້ວໄວໆ ມັນຈັ່ງເຫັນເງິນ. ແມ່ນ. ແລ້ວຄັນແນວນີ້ນີ້ ເຮົາ ເພາະວ່າເຮົາຢູ່ເຮົາກິນແຕ່ລະມື້ເດ້ ເຮົາ ເພາະວ່ານັບແຕ່ເຂົ້າ ອາຫານ ຊື້ເບິດທຸກຢ່າງ ມັນກະ ເອົາຫົວສີໄຄ ເອົາຫົວສີໄຄຂອງອີ່ ຈັກຊິວ່າແນວໃດພີ່ນ້ອງເນາະ. ໃນຫ້ອງນ້ຳ ເອົາຈັກຫົວໜຶ່ງກໍໄດ້ ຫົວໄຂ່ ວ່າເພິ່ນກໍຕັ້ງໃຈຂຶ້ນມາເຮັດວຽກເຮັດງານຊ່ອຍພີ່ນ້ອງ ແລະນ້ອງນ້ອຍກໍຄັນວ່າມີຫຍັງກໍຫາເພິ່ນສູ່ ມາສູ່ເພິ່ນກິນແດ່. ໂດຍ ເຮົາກໍພວກເຮົາຕິ ເຮົາກໍຊິຕາຍພວກເຮົາບໍ່? ເຮົາກໍຕຳບັກຖົ່ວ ເຮົາຈະເອົາມາ ຫິ້ວໄກ່ມາຕົ້ມເດີ. ເອີ ໄດ້ແຫຼະ ບໍ່ອື່ນຈະເອົາມາ ອື່ນແບບຫຼາຍຄົນມາ. ເອີ ມື້ມາຫຼາຍຄົນມາ ມື້ອື່ນບໍ່? ຫຼາຍຄົນມາແລ້ວ ບໍ່ແມ່ນຊິເອົາໂຕສ່ຳກຳປັ້ນນີ້ເດ້ເນາະ. ໂຕໃຫຍ່ ໄກ່ ຫຼາຍຄົນມາກ່ອນ ເຮົາຊິເອົາໄກ່ມາໃຫ້ ແລ້ວໄກ່ອັນຫາກະເບາະໃໝ່ ບໍ່ແຮງແລ້ວ. ສ່ຳໂຕເອົາມາມື້ ເອີ ຄັນນຳ ໂອເຄບໍ່? ເອີ ໂຕໃຫຍ່ຢູ່ ເພິ່ນເອົາມາມື້ ຊ່າງມາຕາມຫຼັງຍັງໄດ້ກິນກ່ອນເຮົາເນາະ. ເຮົາໄດ້ຮູ້ຈັກກັບນ້ອງນ້ອຍ ແຕ່ວ່າຍັງບໍ່ໄດ້ກິນຍຳຈັກເທື່ອ ແຕ່ເທື່ອໜຶ່ງ ເທື່ອໜຶ່ງ ຕອນນັ້ນຢູ່ນາເພິ່ນ ຄືວ່າຊິວ່າບໍ່ໄດ້ກິນຈັກເທື່ອ ເພິ່ນຊິຮ້າຍອີກ. ເຂົ້າມືໄວເລີຍ ກັນແຫຼະ ຜູ້ໃດ ຄືເຈົ້າຍ່າງຫັ້ນໃດ ແມ່ນ ເຂົ້າແມ່ນນີ້ ແລ້ວກໍປຸ້ນ ປຸ້ນ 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 ແລ້ວກໍໂຄ້ງໄປອອກຍ່າງມາທາງທາງ ວ່າດຸແທ້ເນາະ. ວ່າຢາກກິນແກງເຫັດ ວ່າເລາະຫາເຫັດນະ. ເອີ ໂອ້ຍ ເຈື່ອຢູ່ ໄປຫາ ຕ້ອງໄປຫາດອກ ນີ້ເຮັດວຽກນີ້ ໄດ້ເງິນແລ້ວກໍຊື້ກິນໂລດເນາະ ນ້ອງນ້ອຍ. ຍັງຢາກເລາະຫຼິ້ນປ່າຫຍັງ. ເອີ ເອີ ຢ່າຊະ ເດ້ ບັນຍາກາດບ້ານເຮົາ ແຕ່ວ່າແບບໃດແບບໃດເດ້. ເອີ ລະວັງແຕ່ອັນໄປຢຽບລະເບີດນ້ອງນ້ອຍ ເອີ ລາວບໍ່ໄດ້ມັກຂຸດເດ້ນະ. ເອີ ດິນບໍ່? ລະວັງລະເບີດໄວ້ ຕຸ້ມ ຫວັ່ນຮຽບຮ້ອຍ. ລ້າງໆ ໂອ້ ເພິ່ນເອົາແທ້ນີ້. ເອົ້າ ຖິ້ມຫຍັງຫັ້ນນະ ຄືຖິ້ມໃບມັນ. ເອົາແກງເຫັດໃສ່ຫົວໄຂ່ບໍ່? ມ່ວນໆໃສ່ກັນກັບຫົວ ໂອ້ຍ ແນວໃດ ຈັກແລ້ວ ສູດໃຜສູດມັນເດ້. ໂຕຍອດມັນນະ ເອີ ລ້າງດີໆ ກັບຜັກອີ່ຕູ່ພ້ອມ. ເຫັນບໍ່? ລ້າງຄັກໆ ວ່າເອົາມາມ່ວນໆໃສ່ກັນ ມັດ ແລ້ວກໍມາຖິ້ມໝໍ້ໆນີ້ ຊິແກງເຫັດ. ແກງເຫັດສົດ ຫິວເຂົ້າ ເຂົ້າກັບ ເຂົ້າເຫຼືອຊິແມ່ນຂອງປ້ອນໜ້ອຍໜຶ່ງ ເຫຼືອກິນພ້ອມ. ເຂົ້າກໍຍັງບໍ່ໄດ້ໜຶ້ງ. ມາແຫຼະ ມາຕອນມາແລ້ວກໍມາ ແລ້ວກໍຈະໄປຫາເຫັດ. ພາກັນຫິວເຂົ້າບັດນີ້ ເຮັດໂລດ ເອົາ ໄດ້ເຂົ້າ ເອີ ເຫຼືອເຂົ້າລາວກິນ ກິນໄດ້ຢູ່ບໍ່? ກໍຍັງໄດ້ຢູ່ ໄດ້ແບ່ງກິນນຳກັນກັບເຮົາກໍໄດ້ ແບ່ງເອົານຳເຮົາ ກິນນຳກັນກໍໄດ້ຈັກໜ່ອຍ. ຈັກໜ່ອຍ ເອີ ຈັກໜ່ອຍ ໜ້ອຍໜຶ່ງຕໍ່ອີກ ຍັງບໍ່ໄດ້ດອກ ແບ່ງຈັກໜຶ່ງ ກິນພໍຢູ່ທ້ອງ. ໄປ ໄປນ້ອງນ້ອຍ ໄປ ຄັນດູຢູ່ບໍ່ ຫາຊື້ຂະໜົມມາໃຫ້ເພິ່ນໄປ ຊື້ຂະໜົມມາໃຫ້ເພິ່ນກິນກ່ອນ ອຸ່ນທ້ອງກ່ອນໄປ. ຂະໜົມໄຂ່ ຂະໜົມຫຍັງກໍໄດ້ ມີຢູ່ບໍ່? ຂະໜົມໄຂ່ ຂະໜົມຫຍັງ ແລ້ວກໍ ນີ້ ເອົາໄປຊື້ຂະໜົມໄຂ່ ແລ້ວກໍຊື້ນ້ຳມາໃຫ້ອ້າຍໄດ້ຕຸກໜຶ່ງເດີ. ຕຸກໃຫຍ່ບໍ່? ເອີ ຕຸກໃຫຍ່ກໍໄດ້ ແລ້ວກໍອັນ ເອົາຫຍັງຢູ່ບໍ່? ເອົາ M100 ບໍ່? ສະປອນເຊີໄປ ສະປອນເຊີກັບ M100. ເອີ M100 ພຸ້ນນະ. ເຈົ້າຊິກິນຫຍັງກໍເອົາ. ອັນສະປອນເຊີ ຖາມສາວເບວລາວຊິກິນຫຍັງ? ຊື້ຂະໜົມໄຂ່ ເອວສອກ ເອວເຊ ໃຫ້ເດ້ ຄັນມັນມີເດີ. ນ້ອງເພິ່ນໄປຊື້ນັ້ນກ່ອນພີ່ນ້ອງເອີຍ ຊື້ໄມ້ຊ່າງກ່ອນ. ເອົາ 100 ເດ້ ນຳມາ. ເບິ່ງ ເຈົ້າຊິໄປນຳມາເບິ່ງ ໄປນຳກັນກໍໄດ້ ມາ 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 ເບິ່ງວ່ານ້ອງນ້ອຍຂັບລົດໄວ ຂັບແລ້ວໂຕ ຄັນບໍ່ໄດ້ຂັບໄດ໋ ບໍ່ແມ່ນລົດກັນ ບໍ່ກ້າຂັບ ຢ້ານລົ້ມມາຊິເປັນໂທດ. ຊ່າງເພິ່ນວ່າເພິ່ນຫິວເຂົ້າພີ່ນ້ອງເອີຍ. ໄປ ໄປ. ເອົາລະ. ກິນຫຍັງ? ເປັບຊີກວດນີ້ບໍ່? ເຮັດໝວກຂ້ອຍເສຍ ໂອ້ຍ ໝວກຂ້ອຍຈັກຢູ່ໃສເນາະ. ຢູ່ໃນພຸ້ນເດ້ ເຮົາເອົາເຂົ້າໄປມ້ຽນຢູ່ໃນ. ແມ່ນບໍ່? ເຈົ້າຄືບໍ່ບອກກັນນີ້? ຢູ່ໃນ. ມັນປຽກຝົນບໍ່? ບໍ່ ເຮົາເຂົ້າໄວ້. ຢູ່ໃນໃສແຫຼະ? ຢູ່ລໍ ນີ້. ເບິ່ງ ໄປເອົາກ່ອນເດ້. ພໍ່ວັນກິນ M100 ບໍ່? ຄືສະປອນເຊີ ອັນສະປອນເຊີ ຂ້ອຍສະປອນເຊີ ຫຍັງກໍໄດ້ບໍ່? ຢູ່ລໍໃສວະ? ລໍໃສນ້ອຍ? ລໍໃສ? ໄປ ໄປ ເອົາໝວກມານີ້. ອ່ະ ຄ່ອຍໄດ໋. ໂອ້ ຄັ້ງແລກເດ້ນີ້ພີ່ນ້ອງ ໄດ້ນັ່ງລົດໃໝ່ນ້ອງນ້ອຍ. ຄ່ອຍເດີ ຄ່ອຍເດີ ເຮີ້ຍ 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 ໃສ ພວກຂີ່ລົດຊິຮອດເດືອນແລ້ວ ຍັງກຶກໆກ້າໆຢູ່ບໍ່? ເອົາ ເບິ່ງດີໆເດ້ເຮີ້ຍ ຂີ່ລົດແນມໜ້າແນມຫຼັງເດ້ ຈັກໜ້ອຍເປັນຂອງຍາຄູໄດ໋ນີ້. ໂອ້ຍ ໂອ້ຍ ດູດິ ໄປໆ ໜ້ອຍຂີ່ໄດ້ນີ້. ເອົາຕາມສະບາຍ ບໍ່ຕ້ອງເກັງ. ໂອ້ຍ ຂີ່ລົດນຳຄັ້ງແລກ ຊິລອດຢູ່ບໍ່? ລອດ ຕອນນີ້ເຮົາຍັງວ່າ ເຮັດ ໂອ້ຍເນາະ ຊິໜ້ອຍມາຂີ່ລົດ ຂັບລົດ ປັດລົດ. ຢ່າແນມມານະ ຂັບລົດພຸ້ນ. ນີ້ແຫຼະ ຊື້ຂະໜົມນີ້ແຫຼະຊັ້ນ ຢ້ານວ່າມີບ່ອນຂາຍຂອງກິນ ຊື້ຂອງກິນນຳ. ເບິ່ງໄດ້ລົດມາແລ້ວຂ້າງຫຼັງ ໄດ້ເດ້ ຣີໂວຄັນນີ້ເນາະ ໄດ້ສ່ຳນີ້ກໍພໍແລ້ວ 7-8 ແສນບາດ. ນີ້ ປຸບ ປຸບ ຈອດນີ້ແລ້ວ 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 ໄປໃສອີກນີ້? ໂອ້ຍ ໄປ ຂະໜົມຂອງເອລເຊຍັງບໍ່ມີບໍ່? ບໍ່ມີບໍ່? ໂອ້ ເອົາຕົວນ້ອຍໆ ເລືອກໄໝ? ສີຫຍັງ? ຂະໜົມໄຂ່ແຫຼະ ໄປໃຫ້ຊ່າງຜູ້ອຸ່ນທ້ອງກ່ອນຊະ. ເລືອກໃຫ້ແມ່ນ້ອຍ ສີຫຍັງ? ເລືອກໃຫ້ມາກິນຫຍັງ? ອັນນີ້ຂາຍແນວໃດ? ເປັນໂສບບໍ່? ເອົາເປັນກ້ອນ ເອົາຈັກ ເປັນກ້ອນ ກ້ອນ 5,000 ເອົາຈັກສອງອັນ. ເພິ່ນຊິເອົາຫຍັງ? ກິນໄໝ? ເອົາຂະໜົມ. ເລືອກເອົາໄປ ເລືອກເອົາໂລດ ເອົາຕົວໃດ? ສັ່ງຫຸງເຂົ້າ ເປັບຊີ ກິນບໍ່ນ້ຳນີ້? ນ້ຳນີ້ ເລືອກແມ່ນ້ຳ. 75,000 75 ເບິ່ງນະ ທຸກໃຫຍ່ເລີຍຊະ. ຈ່າຍໄໝເຈ້? ຈ່າຍໄໝ? ບໍ່ມີ. ໂອ້ຍ ເຮັດແນວໃດສະບາຍ ເທົ່າໃດລະ? ຈັບດູ ໃຊ້ເງິນກໍບໍ່ມີເພິ່ນ ຕິດໜີ້ໄດ້ບໍ່? ໂອນເອົາກໍໄດ້ ໂອນກໍໄດ້ ບໍ່ມີເງິນໂອນ. ເຈີ ໄປ ຮຶບ ບໍ່ແລ້ວ ເຈົ້າແລ້ວຂັບ ບໍ່ກ້າຂັບໄດ້ ບໍ່ແມ່ນລົດກັນ ບໍ່ແມ່ນລົດເຕງ ຢ້ານເນາະ. ມາ ໄປ ລົດໄຟກັບນັ້ນຂັບ. ນີ້ກໍຈັກໄດ້ອັນນີ້ເນາະ ຊື້ໃຫ້ແດ່. ໄປ ແດດແທ້ນີ້. ໂອ້ ໂອ້ຍ ໂອ້ຍ ຮ້ອນກົ້ນເດ້. ໄປ ໄປ ຮ້ອນກົ້ນ. ໂອ້ ຂາຄ້ຳ ຂາຄ້ຳ ຂາຄ້ຳ. ໂອ້ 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 ໃສ່ອັນນີ້ ຂີ່ລົດບໍ່ໄດ້ມັກກົດເລກບໍ່? ບໍ່ເຮັດອັນນີ້ລະວັງປາກແຂ້ວເຫ່ຍໄດ໋. ມີແຕ່ແນວນີ້ນະ ມີແຕ່ແນວນີ້. ຂີ່ລົດນະ ເຂົາໃສ່ເລກວ່າງກ່ອນ ແລ້ວຈັ່ງສະຕາດ ແລ້ວກໍຈັ່ງສະຕາດຕິດ ແລ້ວກໍຈັ່ງໃສ່ເລກ 1 ແລ້ວກໍຈັ່ງໃສ່ເລກ 2 ເລກ 3 ຄ່ອຍໆໄປ. ເຮັດແບບນີ້ລະວັງແຂ້ວຊິເຫ່ຍ. ບາງເທື່ອໂຕໄປຂັບຢູ່ບ່ອນງານບຸນງານຫຍັງຫາ ມັນຊິສະຕາດ ມັນຕຳລົດເຂົາແລ້ວບໍ່ແຮງ ຊິເປັນໂທດ. ບໍ່ໄດ້ ປ່ຽນໃໝ່. ຂີ່ຈອດລົດປຶບ ກົດເລກໂລດ ໃຫ້ເປັນເລກວ່າງໂລດ. ທຸກຄັ້ງ ຄັນບໍ່ຢາກຖິ້ມແຂ້ວ ແລ້ວກໍບໍ່ຢາກເສຍງົວ ຈັກໜ້ອຍມັນຊິໄດ້ເສຍງົວໃຫ້ເຂົາອີກ. ເຮົາບໍ່ຢາກແຂ້ວເສຍເນາະ. ຂາຍຢູ່ດອກ ຄັນວ່າມັນເສຍງົວຫຼາຍ ຢ້ານມັນໄດ້ຂາຍເອົານາພຸ້ນແຫຼະປົວ. ແມ່ນຂອງຫຼິ້ນໄດ໋ ລົດລາງ. ອ່ະ ໄປ ພີ່ນ້ອງເອີຍ ເຈີກັນຢູ່ເຮືອນເພິ່ນ. ຄ່ອຍໆ ຄ່ອຍໆ ໂອ້ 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 ໂອ້ຍ ເຊັດ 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 ໂອ້ໂທ້ ໂທ້ ໂທ້ ໂອ້ໂທ້ ໂອ້ ໄຫວເດີຫົວໜ້າເອີຍ. ໂອ້ໂຫ ກົດເລກໄວ້ໂລດ ກ່ອນຊິມອດລົດ ຢຽບໄປໜ້າເລີຍ. ຢຽບໄປໜ້າເລີຍຫວາ? ເລັ່ງກ່ອນ ມັນເປັນເລກ 3 ເລັ່ງໜ້ອຍໜຶ່ງ. ເລັ່ງໄປອີກ ແຕ່ມັນ ຍັງບໍ່ໄດ້ວ່າງນະ. ເລັ່ງກ່ອນ ເລັ່ງໄປ ເບິ່ງ ເບິ່ງ ບາດນີ້ເປັນເລກວ່າງ ບາດນີ້ເລັ່ງ. ເລກວ່າງ ຂີ່ລົດເຮົາຕ້ອງກົດເລກທຸກຄັ້ງນະ. ໂອ້ຍ ຂີ່ລົດຊິຮອດເດືອນແລ້ວຍັງບໍ່ຮູ້. ຕາຍ ຕາຍ ອັນນີ້ແມ່ນຫຍັງ ແກຢ້ານເປັນໂທດຈັກໜ້ອຍ ແຂ້ວເຫ່ຍແລ້ວລະ. ເອີຍ ເອົາໄປໃຫ້ຊ່າງ ແບ່ງກັນໄປ ໄປເບິດເລີຍ ໄປ. ຊາເວວເດ້ ຊາເວວ. ໄດ້ແລ້ວ ໄປ ໄປໃຫ້ເພິ່ນກິນ ເຕີມພະລັງ ເພິ່ນຫິວເຂົ້າ. ກິນນົມໄຂ່ໄປກ່ອນ ນົມນັກບໍ່ມີ. ຂອບອົກຂອບໃຈຫຼາຍ. ເຮັດກັບອັນນັ້ນຢູ່ບໍ່? ແມ່ນເຫັດຂີ້ເບືອບໍ່? ຈັ່ງວ່າແຫຼະ. ເບິ່ງໄດ້ເຫັດຂີ້ເບືອ ອັນໄວ້ຂະໜົມໄຂ່ເຈົ້າແຫຼະ ເຈົ້ານະ. ໂຕໃດ? ກໍຄືມັນ. ເດ້ ໂຕນີ້ບໍ່ ເດ້ ເດ້. ເອົາ ກິນເຂົ້າກິນນ້ຳກ່ອນຊະ. ໄດ້ຫຼາຍ. ພໍອຸ່ນທ້ອງໄປກ່ອນ. ລະວັງໄດ້ ແກງເຫັດກັບເຫັດກິນໄດ້ຢູ່ບໍ່ນ້ອຍ? ລະວັງເຫັດຂີ້ເບືອເຫັດຫຍັງໄດ໋. ຫາເຫັນແກງເຫັດຖົ່ວໄຂ່. ແມ່ນບໍ່? ຊີມເບິ່ງນຳເພິ່ນບໍ່? ມັນກໍຫອມເດ້ເນາະ. ເຮົາບໍ່ເຄີຍກິນເລີຍ. ບໍ່ໄດ້ເຄີຍກິນ. ຫອມຢູ່ເນາະ ແກງເຫັດກັນເນາະ ໃສ່ໝາກເຜັດພ້ອມນີ້ຄັກ. ບວກໜຶ່ງ ລອງມາກັດໃສ່ເດີ. ເອົ້າ ພີ່ນ້ອງເນາະ ມີແຕ່ວ່າໃຫ້ເພິ່ນກິນເຂົ້າກິນນ້ຳກ່ອນ ຊ່າງກໍເພິ່ນມາແລ້ວບັດນີ້ເນາະ. ກິນເຂົ້າກິນນ້ຳ ເພິ່ນວ່າມື້ນີ້ຍັງບໍ່ທັນໄດ້ເຮັດເດີ ເພິ່ນເດີ ເພິ່ນຍັງພັກຢູ່ ເພິ່ນວ່າມື້ອື່ນ ມື້ອື່ນເພິ່ນຊິລຸຍ ພີ່ນ້ອງ ເພາະວ່າທາງພໍ່ບ່າວນິວກໍຍັງບໍ່ທັນໄດ້ມາ ພີ່ນ້ອງເອີຍ ມາແຕ່ຊ່າງສອງຄົນເນາະ. ໄປ ແລ້ວຈັ່ງວ່າກັນ ພີ່ນ້ອງເອີຍ. ສຳລັບຄລິບນີ້ລ່ຳລາແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດປະການໃດຂໍໂທດຂໍອະໄພນຳເດີ ພີ່ນ້ອງເດີ. ໂຊກໝານລ່ຳລວຍ ບາຍບາຍ ສະບາຍດີເດີ ພີ່ນ້ອງເດີ. ສະບາຍດີ. ໂດຍ.